ທຳໄມຫຼໍ ຄົນລາວເຖິງໄດ້ພາສາໄທ ແຕ່ຄົນໄທໄມ່ໄດ້ພາສາລາວ? ຊຶ່ງພອຍໄດ້ພໍ້ຄຳຖາມນີ້ກະຫຼາຍຄືກັນທຸກຄົນ. ເຫດຜົນໜຶ່ງເລີຍທີ່ຄົນລາວໄດ້ພາສາໄທກະຄື ເບິ່ງທີວີໄທ. ຕັ້ງແຕ່ເກີດມາຈຳຄວາມໄດ້ກະເບິ່ງທີວີໄທ, ເບິ່ງລະຄອນໄທ, ເບິ່ງເພງໄທ, ເບິ່ງກາຕູນໄທ, ເບິ່ງຂ່າວໄທ. ແລະ ສອງ ກະຄື ຫຼິ້ນໂທລະສັບ, ເຖິງແມ້ຈະຫຼິ້ນໃນປະເທດລາວ, ແປ້ນພິມກະຊິພິມໄທສ່ວນຫຼາຍ ແລະ ການຕັ້ງຄ່າ ບໍ່ວ່າຈະກົດໄລ້ກົດແຊໃນທຸກຊ່ອງທາງ, ທັງບ້ານຟ້າບ້ານແດງ, ທັງຕິກຕັອກ ກະເປັນໂຕໄທ. ແລະ ນີ້ຄືເຫດຜົນທີ່ຄົນລາວໄດ້ພາສາໄທ. ການທີ່ຄົນລາວເບິ່ງລະຄອນໄທແລ້ວອ່ານ, ມັນຈະມີໂຕໜັງສື, ຝຶກອ່ານແລ້ວເຮັດໃຫ້ຄົນລາວອ່ານພາສາໄທໄດ້. ສ່ວນຂຽນ ຫຼືວ່າພິມ ກະຄືແຊັດຫາກັນ ກະພິມອັກສອນໄທ, ແຕ່ວ່າແຊັດໃນລັກສະນະລາວ ຫຼືວ່າລັກສະນະອີສານ, ຢ່າງເຊັ່ນ ເຮັດຫຍັງຢູ່ ຂຽນເປັນພາສາໄທ. ແມ່ນທຸກຄົນ, ນີ້ຄືເຫດຜົນທີ່ຄົນລາວໄດ້ພາສາໄທ. ສຳລັບພອຍເດີ, ເກີດມາຈຳຄວາມໄດ້ກະຄື ເບິ່ງໜັງໄທແລ້ວ ໂທລະທັດຂາວດຳພຸ້ນໃດ໋, ຕອນເຊົ້ານີ້ຕາຕີ. ພໍ່ກັບແມ່ໃຫ້ໄປເຮັດວຽກ ຕ້ອງເບິ່ງໜັງຕອນເຊົ້າຈົບກ່ອນ ເສົາອາທິດ ບໍ່ພາດ.